ໂອເຄ ສະບາຍດີທຸກຄົນເນາະ. ໂອເຄ ມາສືບຕໍ່ກັນໃນຄລິບທີ່ແລ້ວ ເຮົາຮຽນຮູ້ກ່ຽວກັບການແອັດ Beautify 3 ເນາະ ເຂົ້າມາຢູ່ໃນ Nuxt 3. ໂອເຄ ບັດນີ້ຄລິບນີ້ເຮົາມາຮຽນຮູ້ກັນກ່ຽວກັບອັນນ່າ ການແຍກຄອມໂພເນັ້ນ ຫຼືວ່າການແບ່ງໄຟລ໌ຂອງອັນນ່າ ເວັບແອັບເຮົາ ວ່າຕົວຢ່າງວ່າເຮົາຢາກເຮັດອັນນ່າ header body footer ນີ້ ເຮົາຈະມີວິທີແຍກກັນແນວໃດເນາະ. ໂຕນີ້ກໍຄືກັນກັບຜ່ານໆມາເນາະ ຕ່າງແຕ່ວ່າໃນ Nuxt 3 ນະ ມັນຈະງ່າຍກ່ອນເນາະ ມັນຈະງ່າຍກ່ອນ. ໂອເຄ ເອົາເປັນວ່າໄປເລີ່ມກັນເລີຍເນາະ. ໂອເຄ ກ່ອນອື່ນຂໍອະນຸຍາດສະຕາດໂປຣເຈັກຂຶ້ນມາກ່ອນເນາະ. npm run dev. ໂອເຄ ສະຕາດຮຽບຮ້ອຍ. ກົດເຂົ້າໄປທີ່ອັນນ່າ ພອດ 3000 ເນາະ. ຂໍອະນຸຍາດ ປຶບ localhost ພອດ 3000. ໂອເຄ ເຮົາກໍຈະໄດ້ໜ້າຕາໂຕນີ້. ບັດນີ້ເຮົາຈະມາລົບກັນໂຕນີ້ກ່ອນເນາະ. ໂອເຄ ກັບມາທີ່ໂຄດຂອງພວກເຮົາ ໄປທີ່ app.vue ເນາະ. ຂ້າພະເຈົ້າຈະຂໍອະນຸຍາດເອົາໂຕ Nuxt Welcome ໂຕນີ້ອອກເນາະ. ຂໍອະນຸຍາດລົບອອກໄປເລີຍເນາະ. ດຽວຕອນນີ້ ຂໍອະນຸຍາດຂຽນຄຳວ່າເປັນ h1 ເປັນ body ເນາະ ໂຕນີ້ body content example ເນາະ. ໂອເຄ ມາເບິ່ງຜົນລັບກັນ ປຶບ. ໂອເຄ ເຮົາກໍຈະໄດ້ body content ໂຕນີ້ເນາະ. ໂອເຄ ດຽວຂໍອະນຸຍາດອັນນ່າ ສ້າງເປັນອັນນ່າ ກໍໃສ່ຂອງ Beautify ຊະ ຂອງ container ເນາະ ເພື່ອໃຫ້ມັນມີສະເປກ ແລ້ວກະຈະຍ້າຍ body ໂຕນີ້ເຂົ້າມາໃນ container. ໂອເຄ ມັນກໍຈະໄດ້ສະເປກໂຕນີ້ມາເນາະ. ໂອເຄ ບັດນີ້ຈະພາທຸກຄົນມາສ້າງຄອມໂພເນັ້ນເນາະ. ເຮົາຈະສ້າງໂຟນເດີໂຕໃໝ່ຂຶ້ນມາເນາະ. ກົດບ່ອນນີ້ປຶບ ຈະຊື່ວ່າ component component nents. ໂອເຄ ບັດນີ້ໃນທີ່ນີ້ ບັດເຮົາຈະສ້າງໄຟລ໌ໃໝ່ຂຶ້ນມາໃນຄອມໂພເນັ້ນເນາະ. ຂ້າພະເຈົ້າຈະໃສ່ຊື່ວ່າ header ຊະ header.vue ເນາະ. ໂອເຄ ໃນ header ເຮົາກໍຈະສ້າງເທັມເພລດຂຶ້ນມາ. ໂອເຄ ແລ້ວກໍມີ div ຂຶ້ນມາຕົວໜຶ່ງ ຈະໃສ່ອັນ h1 ເນາະ ຈະໃສ່ວ່າ header menu ເນາະ example ເນາະ. ໂອເຄ ຕອນນີ້ເຮົາຈະມີແຕ່ body content ເນາະ ຈັ່ງບໍ່ມາ. ໂອເຄ ບັດນີ້ເຮົາໄປສ້າງອັນ footer footer.vue. ໂອເຄ ຄືເກົ່າເນາະ ສ້າງເທັມເພລດຂຶ້ນມາ. ເອົາ ຄືບໍ່ຂຶ້ນ ປຶບ ໂອເຄ ຈະໄປສ້າງ heading ໜຶ່ງ ເທສເບິ່ງວ່າເປັນ footer. ໂອເຄ ບັດນີ້ເຮົາຈະເອົາສອງຄອມໂພເນັ້ນໂຕນີ້ເນາະ ສອງຄອມໂພເນັ້ນໂຕນີ້ນະ ເອົາມາສະແດງຜົນຢູ່ໜ້ານີ້ເຮັດຈັ່ງໃດ? ເພາະວ່າຕອນນີ້ເຮົາແຍກໄຟລ໌ກັນຢູ່ເນາະ ເຮົາແຍກໄຟລ໌ກັນຢູ່. ໂອເຄ ສະນັ້ນວິທີການກໍຄື ເຮົາຮູ້ກັນແລ້ວວ່າ Nuxt 3 ເນາະ ທຸກຢ່າງມັນຈະງ່າຍດາຍຂຶ້ນ ແລ້ວກະມັນຈະມີ auto import ໃຫ້ເຮົາ. ໂອເຄ ກັບມາທີ່ app.vue ຂ້າພະເຈົ້າຈະເອີ້ນອັນນ່າ header ມາກ່ອນເນາະ ກໍຂຽນວ່າ header ຈະຂຶ້ນໃຫ້ປຶບເນາະ. ຂໍອະນຸຍາດລົບຂ້າງຫຼັງນີ້ຖິ້ມເນາະ ມັນຈະເອີ້ນໃສ່ປະມານນີ້ເນາະ ປຶບ. ສັງເກດເນາະ ເວລາຄລິກເຂົ້າມາ ໂຕນີ້ໜ້າຈະບໍ່ແມ່ນ ແປັບໜຶ່ງເນາະ header. ໂອເຄ ໂຕນີ້ເນາະ ມັນຈະຂຶ້ນໃຫ້ header ໂຕນີ້ ມັນຈະຂຶ້ນ ອັນນ່າ VS Code ເຮົາຈະຂຶ້ນໃຫ້ເນາະ header ມັນຈະອ້າງອີງມາຈາກຄອມໂພເນັ້ນໂຕນີ້ ປຶບ ເຮົາກໍຈະໄດ້ໂຕນີ້ເນາະ. ບັດນີ້ມາເບິ່ງອັນນ່າ ສັງເກດວ່າຖ້າແມ່ນ Nuxt 2 ເນາະ ເຮົາຈະຕ້ອງສ້າງອັນນ່າ JavaScript ແລ້ວກໍ import ແລ້ວກໍເອີ້ນຄອມໂພເນັ້ນໂຕນີ້ມາໃຊ້ເນາະ ມັນຈັ່ງມາ. ແຕ່ວ່າມາເບິ່ງທີ່ Vue ອັນນ່າ Nuxt 3 ຂອງເຮົາ ມັນຈະມາເລີຍເນາະ ໂຕນີ້ເນາະ. ໂອເຄ. ເຄ ມັນຈະມາເດີ. ບາດນີ້ມາລອງເອີ້ນ footer ກັນເບິ່ງ. Footer ຄືເກົ່າເນາະ ເອີ້ນຕາມດ້ວຍອັນນ່າ ຕົວໃຫຍ່ footer ປຶບ ປຶບ ມັນຈະມາບໍ່? ລອງຄລິກເຂົ້າໄປເບິ່ງ. ເມື່ອເຮົາຄລິກເຂົ້າໄປເບິ່ງ ມັນຈະເຫັນເນາະ ສັງເກດວ່າມັນຈະ import ເຂົ້າມາໃຫ້ເຮົາຢູ່ໃນ Nuxt ຕົວນີ້ເນາະ ຢູ່ໄຟລ໌ component ຕົວນີ້ ມັນຈະ import ໃຫ້ເຮົາ auto ໂດຍທີ່ເຮົາບໍ່ໄດ້ເຮັດຫຍັງ. ສະນັ້ນເຮົາກັບມາທີ່ໜ້າເວັບຂອງເຮົາ ໂອເຄ ເຮົາກໍຈະໄດ້ footer ແລ້ວເນາະ. ອັນນີ້ກໍແມ່ນການແບ່ງ component ງ່າຍໆກັນເນາະ. ອັນນີ້ເຮົາຍັງບໍ່ທັນເຂົ້າເລື່ອງ JavaScript ເທື່ອເນາະ ຍັງເຂົ້າທີ່ໂຄງສ້າງຂອງອັນນ່າ Nuxt ຢູ່. ອັນນີ້ແມ່ນວິທີແບ່ງ component ເນາະ. ຖ້າວ່າທຸກຄົນມີຫຼາຍໆໄຟລ໌ເນາະ ກໍສາມາດແບ່ງ component ໄວ້ ແລ້ວກໍມາເອີ້ນໃຊ້ຢູ່ບ່ອນນີ້ໄດ້ເນາະ. ອັນນີ້ແມ່ນວິທີການແບ່ງ component ກໍຈະເປັນປະມານນັ້ນເນາະ. ໂອເຄ ດຽວຕໍ່ໄປເຮົາມາເບິ່ງວິທີການອັນນ່າ ສ້າງ JavaScript ມາໃຊ້ກັບອັນນ່າ ຮ່ວມກັບ HTML ກັນເນາະ. ໂອເຄ ສຳລັບຕົວນີ້ເອົາສ່ຳນີ້ກ່ອນເນາະ. ອັດມື້ລະຄລິບເນາະ ກໍຈະພະຍາຍາມອັນນ່າ ທະຍອຍຄລິບອັດສອນລົງໄປເນາະ ລົງໄປອັນນ່າ ອາດຈະສອງມື້ເທື່ອໜຶ່ງ ຫຼືມື້ເທື່ອໜຶ່ງເນາະ ແລ້ວແຕ່ຄວາມວ່າງເນາະ. ໂອເຄ ຂອບໃຈທຸກຄົນທີ່ມາຕິດຕາມເນາະ. ຢ່າລືມກົດ Subscribe ໃຫ້ແດ່ເດີ.